ລົດເມດ່ວນ. ພິທີເປີດສະຖານີໂດຍສານສາຍດ່ວນຊຽງຂວາງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 19 ເດືອນມິຖຸນາ ປີ 2013 ທີ່ສວນພູຄຳ ເມືອງແປກ ແຂວງຊຽງຂວາງ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ສຽວສະຫວາດ ສະແຫວງສຶກສາ ລັດຖະມົນຕີຊ່ວຍວ່າການກະຊວງອຸດສາຫະກຳ ແລະ ການຄ້າ, ມີທ່ານເຈົ້າເມືອງເມືອງແປກ ພ້ອມດ້ວຍແຂກຖືກເຊີນ ລວມທັງພະນັກງານຈາກຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ລົດເມສາຍດ່ວນຊຽງຂວາງຫານະຄອນຫຼວງວຽງຈັນ ຂະໜາດ 25 ບ່ອນນັ່ງ ເປັນການຮ່ວມມືກັນລະຫວ່າງບໍລິສັດຈິດປະສົງ, ບໍລິສັດສົມບູນຂົນສົ່ງໂດຍສານ ແລະ ກຸ່ມວິສາຫະກິດສວນພູຄຳ ແຂວງຊຽງຂວາງ. ຈຸດປະສົງແມ່ນເພື່ອເພີ່ມທາງເລືອກໃຫ້ແກ່ຜູ້ໂດຍສານທີ່ຈະເດີນທາງໄປນະຄອນຫຼວງວຽງຈັນ, ກໍຄືຜູ້ທີ່ຈະເດີນທາງຈາກນະຄອນຫຼວງວຽງຈັນໄປຫາແຂວງຊຽງຂວາງ ໃຫ້ມີຄວາມສະດວກສະບາຍ ແລະ ວ່ອງໄວກວ່າເກົ່າ. ພ້ອມດຽວກັນນັ້ນກໍເປັນການຂະຫຍາຍຕາໜ່າງຄົມມະນາຄົມຂົນສົ່ງທາງບົກໃຫ້ມີຄວາມສະດວກສະບາຍຫຼາຍຂຶ້ນ, ປະກອບສ່ວນກະກຽມຄວາມພ້ອມຮອບດ້ານ ເພື່ອຮອງຮັບການເຂົ້າເປັນປະຊາຄົມເສດຖະກິດອາຊຽນໃນປີ 2015. ສຳລັບການບໍລິການລົດເມສາຍດ່ວນນະຄອນຫຼວງວຽງຈັນ-ຊຽງຂວາງ, ຊຽງຂວາງ-ນະຄອນຫຼວງວຽງຈັນ ແມ່ນນຳໃຊ້ລົດເມຂະໜາດກາງ 25 ບ່ອນນັ່ງ. ການບໍລິການເບື້ອງຕົ້ນແມ່ນຈະໃຊ້ລົດທັງໝົດຫົກຄັນ, ໃນນີ້ສາມຄັນປະຈຳຢູ່ສະຖານີຂົນສົ່ງສາຍເໜືອ ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ອີກສາມຄັນແມ່ນປະຈຳຢູ່ສວນພູຄຳ ໂພນສະຫວັນ ເມືອງແປກ ແຂວງຊຽງຂວາງ. ສະນັ້ນເຮົາເປີດໂຕນີ້ຂຶ້ນມາຫັ້ນ ເຮົາຢາກບໍລິການໃຫ້ມັນດີ ເພາະວ່າໃຫ້ປະຊາຊົນຫັ້ນໄດ້ຊົມໃຊ້ ໃຫ້ພະນັກງານທະຫານຕຳຫຼວດຫັ້ນມີສ່ວນຫຼຸດໃນການເດີນທາງ. ເປົ້າໝາຍຂອງແຂວງຊຽງຂວາງແມ່ນສົ່ງເສີມເລື່ອງການຄ້າ ແລະ ການທ່ອງທ່ຽວ. ສະນັ້ນຄົນມາຫຼາຍເທົ່າໃດ ປະຊາຊົນກໍຍິ່ງຜະລິດຫຼາຍເທົ່ານັ້ນ ແລະ ກໍມີການທ່ອງທ່ຽວ ກໍຄືວ່າແຫຼ່ງທ່ອງທ່ຽວກໍຊິຫຼາຍຂຶ້ນ ເພື່ອວ່າເຂົາເຈົ້າຈະໄດ້ສະດວກສະບາຍໃນການເຂົ້າມາແຂວງຊຽງຂວາງໃຫ້ຫຼາຍຂຶ້ນ. ໃນເບື້ອງຕົ້ນນີ້ເຮົາໄດ້ເຊັນສັນຍາໄດ້ຮັບຮອງແລ້ວ ມີຢູ່ຊຽງຂວາງ ນະຄອນຫຼວງວຽງຈັນກ່ອນ. ດຽວນີ້ກໍໄດ້ເຊັນສັນຍາກ່ຽວກັບແຂວງຫົວພັນແລ້ວ ແລ້ວກໍແຂວງວຽງຈັນ ວັງວຽງເນາະ ເພື່ອແຂວງທີ່ວ່າມີນັກທ່ອງທ່ຽວ ເພື່ອເຮົາຈະກະຈາຍນັກທ່ອງທ່ຽວອອກສູ່ອັນນີ້ ແລ້ວເຮົາກໍດຶງຈາກນັກທ່ອງທ່ຽວຈາກວັງວຽງ ຈາກຫຼວງພະບາງ ຈາກຊຳເໜືອ ເຂົ້າມາຮວມຢູ່ນີ້ ແລ້ວກະກະຈາຍອອກໄປຕາມແຕ່ລະຈຸດທີ່ນັກທ່ອງທ່ຽວຕ້ອງການ ເພື່ອບໍລິການໃຫ້ມັນດີຂຶ້ນ. ສະເພາະໄລຍະເປີດບໍລິການໃໝ່ ເລີ່ມແຕ່ວັນທີ 19 ຫາວັນທີ 22 ເດືອນມິຖຸນາ, ຜູ້ໂດຍສານທີ່ໃຊ້ບໍລິການລົດເມສາຍດ່ວນຈະບໍ່ໄດ້ເສຍຄ່າ, ໝາຍຄວາມວ່າໃຫ້ຂີ່ລ້າໆພາຍໃນ 4 ວັນ. ສ່ວນເວລາເດີນທາງແມ່ນບໍ່ມີກຳນົດ, ພຽງແຕ່ມີຜູ້ໂດຍສານຄົບ 25 ຄົນ, ລົດເມດ່ວນກໍຈະອອກທັນທີ. ພິເສດສຸດໆ ສຳລັບສື່ມວນຊົນລາວທີ່ຕ້ອງການເດີນທາງໄປແຂວງຊຽງຂວາງ ຫຼື ແຕ່ແຂວງຊຽງຂວາງມານະຄອນຫຼວງວຽງຈັນ ສາມາດຂີ່ລົດເມດ່ວນລ້າໆໂດຍບໍ່ໄດ້ເສຍຄ່າຕະຫຼອດປີນີ້, ພຽງແຕ່ທ່ານສະແດງບັດນັກຂ່າວໃຫ້ພະນັກງານຂັບລົດເມໄດ້ຮັບຮູ້. ການບໍລິການລົດເມດ່ວນຄັ້ງນີ້ ເບື້ອງຕົ້ນມີພຽງຫົກຄັນ, ແຕ່ໃນອະນາຄົດຈະເພີ່ມຈຳນວນລົດຂຶ້ນອີກ ເພື່ອຕອບສະໜອງຄວາມຕ້ອງການຂອງມວນຊົນ, ເຊິ່ງເປັນເປົ້າໝາຍໜຶ່ງຂອງຜູ້ປະກອບການດ້ານການຂົນສົ່ງ, ໂດຍສະເພາະແມ່ນສວນພູຄຳ ທີ່ຈະສົ່ງເສີມໃຫ້ປະຊາຊົນມີການຄ້າຂາຍຫຼາຍຂຶ້ນ, ໂດຍອາໄສສະຖານີສວນພູຄຳເປັນບ່ອນຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ ລະຫວ່າງແຂວງຊຽງຂວາງຫານະຄອນຫຼວງວຽງຈັນໃນອະນາຄົດ.